ຫັ້ນເນາະ ລົງໂພດແລ້ວມັນລຸກແລ້ວມັນ ອໍ ມັນຮົ່ວໜ້ອຍໜຶ່ງ ມັນຊຶມ. ບໍ່ໄດ້ນອນເລີຍ ເອົາຄຸໂຕງໄວ້. ມັນແຮງອັນນີ້ມັນຈັ່ງຮົ່ວ. ເລກບ່ອນກະຈົກ. ກະຈົກ. ມັນຫຼຸບ. ມັນຫຼຸບໜ້ອຍໜຶ່ງ ມັນກະ ມັນຮົ່ວຢູ່ໃນ ຢູ່ໃນເດ້ຊະ ບໍ່ໄດ້ຮົ່ວພໍ. ບໍ່. ຮົ່ວແຕ່ລະນີ້ແຫຼະໜ້ອຍໜຶ່ງ. ຮົ່ວແຫຼະ ຂະໜາດເຮືອນຂ້ອຍກໍຍັງຮົ່ວຄືກັນ. ຮົ່ວຫັ້ນແຫຼະ ແຕ່ລະເຮືອນມັນຕ້ອງຮົ່ວ. ມັນກໍຕ້ອງມີຊຶມມີຫຍັງແດ່ຫັ້ນແຫຼະ. ເພາະວ່າໄມ້ມັນກໍຫ່ຽວນຳແດ່ເນາະ. ໂດຍ. ແມ່ນໄມ້ເປັນມັນກໍຕ້ອງຫ່ຽວ ມັນກໍຕ້ອງຮຸບນຳແດ່ແລ້ວ ບໍ່ຊິ ນັ້ນແຫຼະ ບໍ່ໃຫ້ມັນຮົ່ວເລີຍ ມັນກໍເປັນໄປບໍ່ໄດ້ເນາະ. ໄຄແດ່ແລ້ວ ໄຄແດ່ ຮົ່ວກໍໄດ້ ຮົ່ວໄຄກວ່າເຈົ້ານອນອັນນັ້ນຢູ່ເດ້. ເອີ ໄຄອີ່ຫຼີແລ້ວ. ອາການມຶນກໍຫຼຸດຜ່ອນ. ສະຫວັດດີ ແລະ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳ ພີ່ນ້ອງເອີຍເນາະ. ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ. ມື້ນີ້ກໍໄດ້ມາຢ້ຽມມາຢາມທ່ານໝໍ ພີ່ນ້ອງເອີຍເນາະ. ກໍຫຼັງຈາກວ່າເຮົາກໍບໍ່ໄດ້ເຂົ້າມາຫາທ່ານໝໍ ກໍຖືວ່າຫຼາຍມື້ຫຼາຍວັນເຕີບເດ້ ພີ່ນ້ອງເອີຍເນາະ. ກໍຖືວ່າເກືອບອາທິດໜຶ່ງພຸ້ນແຫຼະ ທີ່ວ່າທາງເຮົາກໍບໍ່ໄດ້ຄ່ອຍເຂົ້າມາຫາເພິ່ນ. ມື້ນີ້ໄດ້ມີໂອກາດເຂົ້າມາຫາທາງທ່ານໝໍເນາະ ວ່າເພິ່ນເປັນຈັ່ງໃດ ພີ່ນ້ອງເນາະ. ເພິ່ນເຮັດຫຍັງຄູ່ມື້ຄູ່ເວັນນີ້ ພີ່ນ້ອງເອີຍເນາະ. ໄປຖາມຂ່າວຖາມຄາວນຳກັນເລີຍ ພີ່ນ້ອງເອີຍ ບໍ່ຊັກຊ້າເສຍເວລາ. ຈັ່ງໃດກໍໄດ້ ໄປພົບພໍ້ກັນເລີຍ ພີ່ນ້ອງ ກັບທ່ານໝໍກະດູກເຫຼັກເຮົາ ພີ່ນ້ອງເອີຍ. ໂອ້ ທາງນີ້ກະຊິປູກໃນໂພນໃນເພນ ປູກໄປເລີຍ. ຫວ່ານ ຫວ່ານໃນໄຟໄໝ້ ຫວ່ານໄວ້. ເກີດເປັນໂລກ. ໂອ້ຍ ທ່ານໝໍລາວຄືຂັງຕົວເອງໄວ້ເນາະ. ລາວເປັນຫຍັງອັນນີ້ນະ? ລາວຄືຂັງຕົວເອງ. ປາໂທ້ ທ່ານໝໍທອງ ທ່ານໝໍກະດູກເຫຼັກ ສະບາຍດີ. ສະບາຍດີ. ໂອ້ຍ ປາໂທ້ ມີລອຍຍິ້ມຂຶ້ນມາຫຼາຍຊ່ວງນີ້ ເປັນແນວໃດ? ໂດຍ ໂດຍ ໂດຍ. ທ່ານໝໍນີ້ ລອຍຍິ້ມຂຶ້ນມາຫຼາຍ ພີ່ນ້ອງເອີຍ. ເຫັນແນວໃດນີ້ ນີ້ຄືຍິ້ມດີແທ້. ໂດຍ. ກໍມີຄວາມສຸກຫຼາຍ ທ່ານໝໍ. ໂດຍ ໂດຍ. ກິນເຂົ້າກິນນ້ຳກັບຫຍັງມື້ນີ້ນະ? ກິນກັບຂຽດ. ກິນກັບຂຽດ? ໂດຍ. ເອົາຂຽດມາແຕ່ໃສທ່ານໝໍ? ເພິ່ນໄປກ້ານ. ໂອ້. ຂຽດ ກົບ. ໂອ້ ທັງກົບທັງຂຽດ. ນີ້ພີ່ນ້ອງ ຂໍອະນຸຍາດເບິ່ງ ນີ້ເດ້ພີ່ນ້ອງເອີຍ ທັງກົບທັງຂຽດທັງຫອຍ. ໂດຍ. ກົບກໍໂຕກໍໃຫຍ່ ຜູງແອວມັນຊ້ຳ. ໂດຍ ແລ້ວມັນໄປ. ທ່ານໝໍໄປກ້ານເອງບໍ່ນີ້? ເພິ່ນນັ້ນລຸງຄຳໄຊໄປ. ໂອ້ ລຸງຄຳໄຊໄປ. ໂດຍ. ພໍໄດ້ປົ່ນກິນເນາະ. ໂດຍ. ໄດ້ປົ່ນໄດ້ແຈ່ວກິນພີ່ນ້ອງເອີຍ. ແຈ່ວ ຢ່າມັນໄຂ່. ຢ່າມັນໄຂ່ໃສ່ຄູ່ເນາະ. ໂດຍ. ຊ່ວງນີ້ຜູ້ໃດກໍບໍ່ໄດ້ເຂົ້າມາຫາ? ບໍ່ໄດ້ ບໍ່ມີໃຜໃດ ບໍ່ມີໃຜຊ້ຳ. ເອົາເລີຍ ເຂົາໄປໄຮ່ໄປນາເຂົາ. ເຂົາບໍ່ບອດບໍ່ຫຍັງກໍບໍ່ໄດ້ມາບໍ່? ມາ ມາບອດເມື່ອວານນີ້. ມາບໍ່? ໂດຍ. ມາສຳບອດ. ມາເບິດ ຄ່ຳ ຊ້ຳຄ່ຳ ຄ່ຳເຕີບ ເຂົາໄປຈາກໂຄມ. ອໍ ລາວມາຫາຢູ່ເນາະ. ໂດຍ. ແມ່ນລະ ອັນນີ້ບ່າວຈ້ອຍກໍມີໂອກາດ ມື້ວານນີ້ກໍບໍ່ໄດ້ອອກໄປໃສ. ໂດຍ. ຝົນຕົກໝົດມື້. ກໍຊິຢຸດນີ້ລະ ຝົນກໍໄດ້. ກາງຄືນກາງເວັນຕົກ ວ້າ ໄປທາງໃດກໍບໍ່ໄດ້. ທາງໃດກໍຍາກເນາະ. ໂດຍ. ຍາກ ຝົນຕົກນຳລົງ ມັນກະໜ້າຝົນແລ້ວ ມັນກະສົມຄວນແລ້ວ. ເອີ ມັນກໍຕົກໄປແລ້ວ. ບາງຄົນ ມັນ ບາງຄົນກໍດຳແລ້ວນາ ບາງຄົນກໍຫາກະຕົກກ້າກໍມີ. ແມ່ນ ຫຼາຍຄົນຄືວ່າແຫຼະ ຜູ້ດຳຜູ້ຍັງຄືກັນນັ້ນແຫຼະ. ມັນແລ້ວແຕ່ຜູ້ນາໂຄກ ນານູນ ນາຫຼຸບ ນາເບິ່ງນາທາມ ເຂົາມັນດຳໄດ້ ເຂົາເຮັດກ້າແຕ່ເດືອນ 5. ແມ່ນນັ້ນແຫຼະເນາະ. ກ້າໄວ້ ໄດ້ ໄດ້ຢ່າງນັ້ນແຫຼະພີ່ນ້ອງເອີຍເນາະ. ທາງທ່ານໝໍນີ້ນະ ບໍ່ໄດ້ໄປທາງໃດບໍ່ຄຸມື້? ຢູ່ ຢູ່ໃນເຮືອນນີ້ ຢູ່ໃນນີ້. ໄປຫັດໄປນີ້ ບໍ່ໄດ້ໄປໃສເດ້. ແນວໃດບາດແຜ? ເອີ ໄຄແລ້ວ. ໄຄແດ່ແລ້ວບໍ່? ໄຄແດ່ແລ້ວ. ເຈົ້າກໍເວລານັ້ນກໍປິດໄວ້ ອາບນ້ຳອາບໃນຫັ້ນແຫຼະ. ໂດຍ ມັນແຫ້ງແລ້ວນີ້ ມັນດີແດ່ແລ້ວ. ມັນດີແດ່ແລ້ວກໍເບົາ. ໃສ່ຢາບໍ່? ໃສ່ຢາກໍເບົາໄປນຳ. ແລ້ວກໍຕົນໂຕກໍເບົາໄປນຳແດ່ແລ້ວ. ຈັບໄດ້ບາຍໄດ້. ໂດຍ ເປັ່ງນ້ຳກິນໄດ້ແດ່ແລ້ວ. ແຕ່ກີ້ເປັ່ງບໍ່ໄດ້ ບັດນີ້ເປັ່ງໄດ້ແລ້ວນ້ຳ. ນັ້ນແຫຼະ ສູ້ຕໍ່ໄປ. ໂດຍ. ຊີວິດເຮົາຕ້ອງສູ້ ທ່ານບອຍ ເປັ່ງນ້ຳເຮັດຊ່ວຍຕົວເອງຫັ້ນແຫຼະ. ໂດຍ. ແມ່ນແຫຼະ ມັນກໍເບົາ ມັນກໍແວວໄປແຫຼະ. ໂດຍ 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 ໂດຍ. ເຮັດແຕ່ງ ຫ້ວຍ ບໍ່ຈັບບໍ່ບາຍຫຍັງນີ້ກໍ ຫ້ວຍ ມັນກໍບໍ່ອັນນັ້ນເດ້. ສູບນ້ຳສູບໃນໄດ້ຢູ່ບໍ່ນີ້? ເອີ ໄດ້ຢູ່ ໄດ້ກໍໄປຊັ້ນແຫຼະ ໄດ້ກໍບໍ່ແຮງປານໃດແລ້ວ. ນັ້ນແຫຼະ ຄ່ອຍສູບໄປ. ໂດຍ. ເພື່ອລຸງຄຳໄຊບໍ່ໄດ້ຢູ່ນຳເຈົ້າເດ້ ເຈົ້າກໍຕ້ອງຊ່ອຍຕົວເອງບາດນີ້. ໂດຍ ໂດຍ ໂດຍ. ສົມມຸດວ່າລາວບໍ່ໄດ້ຢູ່ເດ້ເນາະ. ໂດຍ ໂດຍ ໂດຍ. ເຮົາກໍບໍ່ຮູ້ຄືກັນໃນອະນາຄົດຂ້າງໜ້າແມ່ນບໍ່? ໂດຍ. ໃຜຊິຈັກ ຜູ້ຢູ່ກໍງອມໆແງມໆໄປຢ່າງນັ້ນແຫຼະ ເຈົ້າກໍເຮັດຢູ່ເຮັດກິນເອງ. ຢູ່ຜູ້ດຽວໄປແນວນີ້ແຫຼະ. ຄືເພິ່ນຢູ່ນຳແບບນີ້ກໍຍັງວ່າເພິ່ນແບ່ງເບົາພາລະ. ໂດຍ. ເຈົ້າຂອງ ພະຍາຍາມ ໃຫ້ແດ່ແລ້ວ ເບົາແດ່ແລ້ວ ເຊື່ອຕົວເອງນັ້ນແຫຼະ. ເຮັດແນວໃດຊະ ເບົາແດ່. ໃຜຊິຈັກວັນຂ້າງໜ້າ ຖືກລາວມີຄົນຮັກຄົນຫອມເດ້ຊັ້ນ. ໂດຍ. ມີຜູ້ສາວມາຫາລາວເດ້ຊັ້ນ. ລາວກໍໄປແຫຼະເນາະ. ລາວກໍບໍ່ແນ່ຄືກັນໃດ ຂອງພວກນີ້ເນາະ ລຸງຄຳໄຊ. ເຈົ້າລະຢູ່ ເຈົ້າບໍ່ຊ່ອຍຕົວເອງກໍງອມໆແງມຢູ່ນີ້ແລ້ວ. ໂດຍ. ເຮັດໄປນຳແລ້ວ ຕົວໃດ. ເຮັດໄປນຳ ຕອນນີ້ກໍຢູ່ນຳກັນກ່ອນ ນີ້ກໍຍັງມີຢູ່ ເອົາແມ່ມ ເອົາແມ່ມ ເອົາແມ່ມ. ຝົນຕົກນີ້ມັນກໍບໍ່ໄດ້ສາດເຂົ້າບໍ່ນີ້? ບໍ່ໄດ້ ຍັງນອນ. ນອນເນາະ ບໍ່ໄດ້ຮົ່ວ ບໍ່ໄດ້ຫຍັງບໍ່ລຸງ? ຮົ່ວນານໜ້ອຍໜຶ່ງ. ຮົ່ວນານ ອັນນັ້ນບ່ອນໜຶ່ງ ນີ້ບ່ອນໜຶ່ງ. ອໍ ມັນຍົດເນາະ ແບບວ່າ ໂອ້ ກໍຫັ້ນນອນລົງໂພດແລ້ວມັນລຸກແລ້ວມັນ ອໍ ມັນຮົ່ວໜ້ອຍໜຶ່ງ ມັນຊຶມ. ບໍ່ໄດ້ນອນເລີຍ ເອົາຄຸກໂຕງໄວ້. ມັນແຮງອີ່ຫຼີ ມັນຈັ່ງຮົ່ວ. ນີ້ບ່ອນກະຕຸກ. ມັນລຸບ ມັນລຸບໜ້ອຍໜຶ່ງ ມັນກໍ ມັນຮົ່ວຢູ່ໃນ ຢູ່ໃນເດ້ຊະ ບໍ່ໄດ້ຮົ່ວບໍ່? ບໍ່. ຮົ່ວແຕ່ລະນີ້ແຫຼະໜ້ອຍໜຶ່ງ. ຮົ່ວແລ້ວ ຂະໜາດເຮືອນຂ້ອຍກໍຍັງຮົ່ວຄືກັນ. ຮົ່ວຫັ້ນແຫຼະ ແຕ່ລະເຮືອນມັນຕ້ອງຮົ່ວ. ມັນກໍຕ້ອງມີຊຶມມີຫຍັງແດ່ຫັ້ນແຫຼະ. ເພາະວ່າໄມ້ມັນກໍຫ່ຽວນຳແດ່ເນາະ. ໂດຍ. ແມ່ນໄມ້ເປັນມັນກໍຕ້ອງຫ່ຽວ ມັນກໍຕ້ອງຮຸບນຳແດ່ແລ້ວ ບໍ່ຊິ ນັ້ນແຫຼະ ບໍ່ໃຫ້ມັນຮົ່ວເລີຍ ມັນກໍເປັນໄປບໍ່ໄດ້ເນາະ. ໄຄແດ່ແລ້ວ ໄຄແດ່ ຮົ່ວກໍໄດ້ ຮົ່ວໄຄກວ່າເຈົ້ານອນອັນນັ້ນຢູ່ເດ້. ເອີ ໄຄອີ່ຫຼີແລ້ວ. ອາການມຶນກໍຫຼຸດຜ່ອນແລ້ວ. ຍ່າງໄປແບບບໍ່ໄດ້ໃຊ້ໄມ້ກະເທົ້າບໍ່ຄຸມື້ນີ້ ຫຼືວ່າຍັງໃຊ້ຢູ່? ໃຊ້ ກໍຈະວ່າໃຊ້ ຢ້ານເຕະຕໍ່ເຕະຫຍັງຫັ້ນນະ. ສະກ່ອນ ຢ່າຄ່ອຍປາມໄປເອງເນາະ. ເປັນໄປໄກນີ້ຈັ່ງເທົ້າຖື ໄປໃກ້ນີ້ບໍ່ຖືດອກ. ເຕະຕໍ່ເຕະຫຍັງໄປແລ້ວ ຢ້ານລົ້ມຢ້ານຫຍັງ ເດເຈັບ. ຍ່າງໄປຮອດຢູ່ບໍ່ວັດບ້ານໃຫຍ່ນີ້? ຮອດ ຮອດ. ບໍ່ໄດ້ໃຊ້ໄມ້ກະເທົ້ານີ້? ຮອດ ຮອດຢູ່ ຮອກນານດົນ ຄ່ອຍໄປໄດ້ຢູ່. ຢ່າໄປຮອດແລ້ວແກວ່ງຖິ້ມເລີຍໄມ້ກະເທົ້າ ບໍ່ແມ່ນບໍ່? ເອີ ແກວ່ງບໍ່ໄດ້ແລ້ວ ມັນຢ້ານລົ້ມຢ້ານຫຍັງຫັ້ນນະ ມັນຍັງຄຶງໆໄດ້ຢູ່ ແລ້ວກໍໂຕໄປ ຢ້ານເຕະຕໍ່ເຕະຫຍັງໄປ ມັນກະຊິກກະຊິກ ແລ້ວຢ້ານເອົາບໍ່ທັນ ແລ້ວພໍດີຊິລົ້ມເຈັບ. ຫຼວງພໍ່ຫຼວງເພກໍບໍ່ມາເນາະ ແນວນີ້. ໂດຍ. ງຽບ ງຽບ. ເປັນຈັ່ງໃດນີ້ບັດນີ້ ງຽບ. ເປັນໄປມາ ບໍ່ມີໃຜມາຫາມາແວ່ໜຶ່ງຄູ່ມື້ນີ້. ໃນໃສທາງເຂົາຂີ້ລັນຂີ້ດິນບໍ່ໄດ້ມາຢ້ຽມມາຢາມບໍ່? ບໍ່ໄດ້. ຍັງແລ້ວແຫຼະເນາະ. ແລ້ວ ຂ້ອຍບໍ່ມາໃກ້. ເຫັນຄືວ່າກິນແລ້ວກໍນອນ ກິນແລ້ວກໍນອນ. ແມ່ນບໍ່ທ່ານໝໍ? ເຂົານະ ມັນກໍແມ່ນນະ. ຊິໄປໃສໄດ້? ໄປເຮັດວຽກເຮັດງານຄືແບບນີ້ແຫຼະ ເຂົາກະໂພງເຂົາຈ້າງ ບໍ່ໄປນະ ກໍໄດ້ກິນເຂົ້າຢູ່ ຫາຢູ່ຫາກິນແຕ່ນຳແຫຼະ ບໍ່ໄດ້ກິນເຂົ້າຢູ່ ມັນກະ ກິນເຂົ້າມາໃສ ໃຜຊິເອົາເຂົ້າມາໃສ ຢ້ານວ່າ ແຕ່ວ່າເຫັນບ່າວບອດໄດ້ຖ່າຍດອກ ຂ້ອຍໄດ້ເຫັນໃນຄລິບ ອັນນີ້ຂ້ອຍກໍບໍ່ຮູ້ຄືກັນແລ້ວ ເຫັນບ່າວບອດຖາມວ່າ ຄັນວ່າບໍ່ໄດ້ກິນເຂົ້ານີ້ ຊິໄປຫາມາໃສ ຄືບໍ່ພາກັນໄປເຮັດວຽກເຮັດງານ? ເຂົາກໍຢູ່ສາມຄົນເອື້ອຍນ້ອງ ເຂົາບໍ່ແມ່ນບໍ່? ຢູ່ສາມຄົນເອື້ອຍນ້ອງຫັ້ນແຫຼະ ຕິບເຂົ້າຕິບນ້ຳ ຄືວ່າຢູ່ນອກພີ້ຫວາ ມັນເຫັນບ່າວບອດບໍ່? ບ່າວບອດມາຫາຈັກໂມງມື້ວານ? ຫວ່າງ 5 ໂມງ 4 ໂມງ 5 ໂມງ ຈັ່ງຝົນເຊົາຕົກແດ່ເນາະ ເຊົາຕົກແດ່ລະມາ ມາຝົນຊິເມືອລະຝົນຕົກຫ້ຳບາດ ອັນນີ້ບ່າວຈ້ອຍກໍຄິດວ່າຝົນຊິຕົກເລີຍ ໄປ ວ່າຊິແລ່ນອອກໄປທາງບ້ານບ່າວບອດຢູ່ເດ້ນີ້ ຄິດວ່າ ໂອ້ຍ ຊິລອດຝົນຢູ່ບໍ່ນີ້ຫວາ ກໍເລີຍມາແວ່ຢ້ຽມຢາມທ່ານໝໍ ຈັກຄາວ ບໍ່ໄດ້ມາຫາເພິ່ນດົນເດ້ ລົດໃຜທ່ານໝໍມາ ຈັກແຫຼະ ເຂົາມາຫາເຈົ້າບໍ່? ບໍ່ ລົດໃຜບໍ່ ເຂົາບໍ່ມາຫາດອກ ຮະ? ມັນບໍ່ແຕ່ຄົນໄປແຫຼະ ຄົນໄປຄົນມາ ມັນເປັນໄປຜູ້ຊິມາ ເປັນໄປຄົນມາເນາະ ລົດມາຫາເຈົ້ານີ້ ບໍ່ ໃຜ ບໍ່ແມ່ນດອກ ແມ່ນແນວໃດ? ໃຜ ລົດໃຜ? ເບິ່ງ ໄປເບິ່ງດູ ທ່ານໝໍ ຜູ້ໃດ? ໃຜມາຫານະ? ຈັກແຫຼະ ຄົນບ້ານໃດ? ເຂົາມາຫາໃຜ? ຈັກແຫຼະ ໄປໃສ? ລູກຫຼານ ຈຳລູກຫຼານ ຮະ? ລູກຫຼານ ມີວຽກຫຍັງ? ໂອເຄເນາະ ພໍ່ແມ່ພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາຊິຂໍຈົບຄລິບໄປກ່ອນພີ່ນ້ອງເນາະ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ ເຮືອນທ່ານໝໍ.